ລິດຕະພັນຂອງເຜິ້ງໄດ້ມີບົດບາດສຳຄັນຫຼາຍຕໍ່ກັບການດຳລົງຊີວິດປະຈຳວັນຂອງຄົນເຮົາ. ແຕ່ເດີມມາຄົນເຮົາເຄີຍໃຊ້ທຽນເຜິ້ງປະກອບພິທີທາງສາສະໜາ ຫຼື ທຳພິທີກຳຕ່າງໆຕາມຮີດຄອງປະເພນີ. ແຕ່ເນື່ອງຈາກວ່າຂີ້ເຜິ້ງທຳມະຊາດນັບວັນຫາຍາກ ແລະ ເຖິງວ່າກຳມະວິທີຂອງການສີທຽນເຜິ້ງຈະງ່າຍດາຍ, ແຕ່ກໍພວມທີ່ຈະລຶບຫາຍຈາກຈິດສຳນຶກຂອງຜູ້ຄົນໃນຕົວເມືອງໄປເທື່ອລະໜ້ອຍ, ຍ້ອນໄດ້ມີຜະລິດຕະພັນທຽນໄຂສຳເລັດຮູບເຂົ້າມາປ່ຽນແທນ. ໃນສັງຄົມທີ່ມີຄວາມນິຍົມຊົມຊອບຄວາມສວຍຄວາມງາມ, ບາງຄົນມີຄວາມເຊື່ອວ່ານ້ຳເຜິ້ງມີສ່ວນເຮັດໃຫ້ຜິວພັນຮ່າງກາຍຂາວຜ່ອງນວນໃສ, ປ້ອງກັນການຫ່ຽວແຫ້ງ ແລະ ປ້ອງກັນໃບໜ້າເຂົ້າຝ້າໄດ້. ດັ່ງນັ້ນ, ເພິ່ນຈຶ່ງມັກນຳໃຊ້ນ້ຳເຜິ້ງມາທາ ຫຼື ອົບຜິວ. ນ້ຳເຜິ້ງແມ່ນມາຈາກນ້ຳເກສອນຂອງດອກໄມ້, ພືດພັນນານາຊະນິດ ທີ່ແມ່ເຜິ້ງໄດ້ນຳມາປະສົມປະສານກັນ, ເຕົ້າໂຮມໄວ້ຢູ່ຮັງຂອງມັນເພື່ອສະສົມເປັນອາຫານ. ຢູ່ໃນຜະລິດຕະພັນຂອງອາຫານ ແລະ ນົມສຳເລັດຮູບຈຳນວນໜຶ່ງ ກໍມີສ່ວນປະກອບຂອງນ້ຳເຜິ້ງຢູ່ນຳ. ແຕ່ອັນທີ່ພວກເຮົາຮູ້ກັນດີທີ່ສຸດນັ້ນ ແມ່ນນ້ຳເຜິ້ງໄດ້ມີຄວາມສຳຄັນຫຼາຍຕໍ່ກັບການປຸງແຕ່ງຢາພື້ນເມືອງ. ໃນຕຳລາຢາພື້ນເມືອງຈຶ່ງໄດ້ມີນາມແຝງວ່າແສນດອກ, ຊຶ່ງໝາຍເຖິງຕົ້ນກຳເນີດຂອງນ້ຳເຜິ້ງແມ່ນມາຈາກດອກໄມ້ນັບເປັນໝື່ນເປັນແສນ. ເຜິ້ງແມ່ນມີຄວາມສຳຄັນຕໍ່ສະພາບແວດລ້ອມ ແລະ ກະທົບໃສ່ການດຳລົງຊີວິດຂອງຄົນເຮົາໄດ້ໃຫ້ດີຂຶ້ນ. ນອກນັ້ນ, ນ້ຳເຜິ້ງ, ນົມເຜິ້ງເປ້ງ ແລະ ພິດເຜິ້ງແມ່ນສາມາດໃຊ້ເຮັດຢາໄດ້. ໃນນີ້ ນ້ຳເຜິ້ງສ່ວນປະກອບແມ່ນມີ 20% ແມ່ນທາດນ້ຳ, 35% ແມ່ນທາດນ້ຳຕານ ແລະ 40% ແມ່ນທາດລີບູໂລ, ກົດອົງກະທາດຕ່າງໆ. ນອກຈາກນີ້ຍັງມີວິຕາມິນ B1 B2 B3 B6 ວິຕາມິນເອ, ວິຕາມິນກາ ແລະ ວິຕາມິນເຊ, ຊຶ່ງທາດເຫຼົ່ານີ້ສາມາດນຳໄປສູ່ຂະບວນການຜະລິດພະລັງງານຮ່າງກາຍຂອງຄົນເຮົາໄດ້. ຈາກຄວາມຕ້ອງການນຳໃຊ້ຜະລິດຕະພັນຂອງເຜິ້ງນັບມື້ນັບສູງຂຶ້ນນັ້ນ, ຜູ້ຫວັງຜົນກຳໄລຈາກເຜິ້ງຈຶ່ງໄດ້ຊອກສະແຫວງຫາຂີ້ເຜິ້ງ ແລະ ນ້ຳເຜິ້ງດ້ວຍທຸກວິທີທາງ ເພື່ອໃຫ້ໄດ້ມາເປັນສິນຄ້າສ້າງລາຍຮັບແກ່ຕົນເອງ. ແຕ່ເຖິງປານນັ້ນກໍຕາມ, ຂີ້ເຜິ້ງ ແລະ ນ້ຳເຜິ້ງໄດ້ກາຍເປັນສິ່ງທີ່ຫາຍາກ ແລະ ນັບມື້ນັບມີລາຄາແພງ, ອັນເນື່ອງຈາກວ່າຄົນເຮົາໄປລົບກວນ ແລະ ທຳລາຍແຫຼ່ງທີ່ຢູ່ອາໄສຂອງເຜິ້ງ ດ້ວຍການຕັດໄມ້ທຳລາຍປ່າ ແລະ ຈູດປ່າສະຊາຍ. ເມືອງເມິງ ແຂວງບໍ່ແກ້ວ, ດິນແດນແຫ່ງການດຳລົງຊີບຂອງຄົນຫຼາຍເຜົ່າ ທີ່ຍັງຄົງມີຊີວິດການເປັນຢູ່ແບບທຳມະຊາດ. ໝູ່ເສືອຂາວເປັນໜຶ່ງໃນຈຳນວນເຜົ່າສ່ວນໜ້ອຍຢູ່ເມືອງເມິງ ທີ່ດຳລົງຊີວິດຕິດພັນກັບທຳມະຊາດມາແຕ່ເດີມ. ເຖິງວ່າເຂົາຈະຫ່າງໄກຄວາມຈະເລີນ, ບໍ່ສະດວກໃນການສຶກສາຮ່ຳຮຽນກໍຕາມ, ແຕ່ໝູ່ເສືອຂາວຍັງເປັນເຜົ່າທີ່ຮັກຫອມພູຜາປ່າໄມ້. ຊີວິດຂອງເຂົາເຈົ້າໄດ້ຕິດພັນກັບປ່າດົງພົງໄພມາແຕ່ກຳເນີດ. ເຂົາເຈົ້າເຂົ້າໃຈວ່າປ່າໄມ້ໄດ້ໃຫ້ຫຼາຍສິ່ງຫຼາຍຢ່າງແກ່ຊີວິດ. ໃນເມື່ອປ່າໄມ້ຖືກທຳລາຍ, ການດຳລົງຊີວິດກໍປະສົບກັບຄວາມຫຍຸ້ງຍາກຂຶ້ນ. ແລະ ດຽວນີ້ນີ້ເຂົາບໍ່ຖາງປ່າເຮັດໄຮ່ແລ້ວ ມີປາແກະຫຼາຍນີ້ ເຜິ້ງກໍມີຫຼາຍຂຶ້ນບໍ່? ມາເຈາະຂີ້ຂາວຈຸປາແລ. ເຜົ່າມູເຊີຂາວ ເປັນເຜົ່າທີ່ມີຖິ່ນກຳເນີດຢູ່ຈອມພູສູງກໍຕາມ, ແຕ່ດຽວນີ້ເຂົາເຈົ້າໄດ້ມີການປັບປຸງຫັນປ່ຽນວິຖີການດຳລົງຊີວິດທີ່ຕິດພັນກັບທຳມະຊາດນັ້ນ ມາສ້າງຜົນປະໂຫຍດອັນຖືກຕ້ອງໃຫ້ແກ່ສະພາບແວດລ້ອມ ດ້ວຍການເຮັດນາບໍ່ນ້ອຍໜ້າໄປກວ່າເຜົ່າອື່ນໆ. ເຜົ່າມູເຊີຂາວຍັງຖືເອົາການລ້ຽງເຜິ້ງເປັນອາຈີນ ທີ່ແອບແຝງໄປກັບການເຮັດນາ ແລະ ລ້ຽງໝູ, ລ້ຽງເປັດ, ລ້ຽງໄກ່. Pehꞈ paw chi yoˬ hehꞈ, teˇ naꞈ laˬ ve yoˬ, teˇ naꞈ gaˬ ve k'o hpehꞈ, hk'awꞈ nawˉ laˬ ve k'o maˇ hpehꞈ ve chi yoˬ hehꞈ. A maˇ chaw hk'e yoˬ, yawˇ kaꞈ chaw kaꞈ teˇ hpaˍ k'o nyi maꞈ g'a caˇ yaˇ. Pehˇ kaꞈ hk'e yoˬ, teˇ hpaˍ k'o maˇ hpehꞈ, teˇ hpaˍ k'o hpehꞈ a. Hk'e ve k'oˆ le. Hpehꞈ piˇ ve chi, a htoꞈ ma kaꞈ ha shaˍ piˇ le. Hpehꞈ puˇ hk'aw laˬ, kehˬ maˇ laˬ, ha shaˍ piˇ laˬ. Teˇ naꞈ gaˬ ve teˇ k'o yawˇ hk'aˬ teˇ naꞈ hpehꞈ a k'oˆ yoˬ hehꞈ. Teˇ naꞈ ve pehˇ gaˬ htaˇ mvuhˇ yeˬ kaꞈ a ciˉ laˬ vaˇ teˇ k'o chi teˇ hk'awꞈ teˇ k'o awˬ g'uiˬ kaꞈ a ciˉ cawˬ mehˍ. Mvuhˇ yeˬ kaꞈ maˇ cawˬ teˇ k'o awˬ g'uiˬ ciˉ ci maˇ cawˬ k'oˆ le, awˬ ku cawˬ kaꞈ awˬ g'uiˬ maˇ cawˬ. Mvuhˇ yeˬ laˬ k'o chi viˆ chi viˆ daꞈ k'o awˬ g'uiˬ cawˬ k'oˆ yoˬ hehꞈ. Mvuhˇ yeˬ maˇ laˬ k'o chi viˆ gu jaˇ leh chi hk'e te k'o naˍ maˇ cawˬ k'oˆ ma awˬ g'uiˬ ciˉ ci. ວິທີການລ້ຽງເຜິ້ງຂອງເຜົ່າມູເຊີຂາວແມ່ນເຮັດແບບງ່າຍດາຍ. ເຜິ້ງທີ່ສາມາດລ້ຽງໄດ້ແມ່ນແມ່ເຜິ້ງຊະນິດໜຶ່ງທີ່ອາໄສໂຄນໄມ້ເປັນບ່ອນສ້າງຮັງ. ຖ້າເຂດໃດບໍ່ມີປ່າດົງ ແລະ ບໍ່ມີໂຄນໄມ້, ແມ່ເຜິ້ງກໍຈະບໍ່ອາໄສຢູ່. ດ້ວຍເຫດນີ້ເຜົ່າມູເຊີຂາວຈຶ່ງໄດ້ນຳເອົາທ່ອນໄມ້ມາເຈາະເປັນຮູ ຄ້າຍຄືກັບໂຄນໄມ້ທຳມະຊາດ. ໄມ້ທີ່ເຂົາເຈົ້ານຳມາເຈາະສ່ວນໃຫຍ່ຈະເປັນໄມ້ເນື້ອອ່ອນ ແລະ ເປັນໄມ້ທີ່ມີຮູຢູ່ໃຈກາງ ແລ້ວຈຶ່ງເຈາະເຮັດໂຄນເຜິ້ງງ່າຍ. ໄມ້ທີ່ຖືກເຈາະເປັນໂຄນແລ້ວ ກໍຕ້ອງເຮັດຝາປິດທັງສອງສົ້ນເປັນຢ່າງດີ. ນຳເອົາດິນໜຽວມາປິດບ່ອນທີ່ເປັນຮູແຕ່ລະບ່ອນໃຫ້ແຈບດີ. ເຈາະຮູພໍໃຫ້ແມ່ເຜິ້ງສາມາດເຂົ້າໄດ້ຢູ່ທາງຂ້າງພຽງຮູດຽວ. ເມື່ອໄດ້ໂຄນໄມ້ທີ່ຄ້າຍຄືໂຄນເຜິ້ງທຳມະຊາດແລ້ວ, ກໍນຳໄປວາງໄວ້ຕາມກົກໄມ້ແຄມບ້ານ ຫຼື ໄວ້ແຄມຖຽງນາ, ຝາເລົ້າເຂົ້າ, ບ່ອນທີ່ມີແມ່ເຜິ້ງມັກບິນຜ່ານ. ທຸກໆວັນຕ້ອງໄດ້ໄປຈອບເບິ່ງ, ເມື່ອເຫັນມົດ ຫຼື ແມງໄມ້ອື່ນໆເຂົ້າໄປຢູ່ກ່ອນ, ກໍຕ້ອງໄດ້ທຳລາຍ. ອີກປະມານ 7 ເຖິງ 10 ວັນ, ເຜິ້ງທີ່ບິນຜ່ານໄປມາພົບໂຄນໄມ້ທີ່ເປັນຕາຢູ່ອາໄສ, ກໍໄດ້ຊັກຊວນເອົາເພື່ອນຝູງ, ຍາດຕິພີ່ນ້ອງ, ຕະກຸນເຊື້ອສາຍຂອງມັນ ເຂົ້າມາສ້າງກໍ່ຕໍ່ຮັງຢູ່ໃນໂຄນໄມ້ແຫ່ງນີ້. ສັນຊາດຕະຍານແຫ່ງໂຕເຜິ້ງ ກໍມີການແບ່ງສັນປັນສ່ວນກັນມີວຽກເຮັດງານທຳຄັກແນ່. ເຜິ້ງຜູ້ທີ່ມີຄວາມແຂງແກ່ນບຶກບືນ ມີໜ້າທີ່ປ້ອງກັນເວນຍາມຢູ່ປາກປະຕູໂຄນ, ບໍ່ໃຫ້ສັດຕູເລັດລອດເຂົ້າໄປໃນເຮືອນຮັງຂອງມັນ. ແມ່ເຜິ້ງສ່ວນໃຫຍ່ແລ້ວມີໜ້າທີ່ອອກໄປຊອກສະແຫວງຫາອາຫານອັນຊື່ນຊ້ອຍ ຈາກນ້ຳເກສອນດອກໄມ້ນານາພັນ ເພື່ອນຳມາສະສົມໄວ້ໃນຮັງ. ເປັນທີ່ສັງເກດເຫັນວ່າລະດູໃບໄມ້ປົ່ງໃນລະຫວ່າງເດືອນເມສາຫາເດືອນພຶດສະພາ ທີ່ພືດພັນດວງດອກໄມ້ໄດ້ເບັ່ງບານເຮືອງເຮືອນັ້ນ, ຝູງເຜິ້ງຈະບິນອອກໄປລຳລຽງດູດເອົານ້ຳເກສອນດອກໄມ້ໄດ້ຫຼາຍ. ໃນລະດູນີ້ເຜິ້ງຈະສະສົມນ້ຳເກສອນດອກໄມ້ທີ່ຜ່ານການກັ່ນຕອງ ແລະ ລະລາຍດ້ວຍນ້ຳເມືອກໃນສົບຂອງມັນ, ອັນທີ່ຄົນເຮົາເອີ້ນວ່ານ້ຳເຜິ້ງນັ້ນ, ໄວ້ຢູ່ໃນຮັງຂອງມັນຫຼາຍເທົ່າທີ່ຈະຫຼາຍໄດ້, ເພື່ອແຮ່ໄວ້ກິນ ແລະ ລ້ຽງລູກຂອງມັນໃນຍາມລະດູຝົນ. ດ້ວຍເຫດນີ້ເຜົ່າມູເຊີຂາວຜູ້ລ້ຽງເຜິ້ງ ຈຶ່ງເກັບກູ້ເຜິ້ງໃນຍາມເດືອນ 5 ທີ່ໄດ້ຜົນຜະລິດຫຼາຍ ແລະ ເຊື່ອກັນວ່າເປັນນ້ຳເຜິ້ງທີ່ມີຄຸນນະພາບອັນດັບໜຶ່ງ. ໂອ້ ຕົວນີ້ບໍ່ດຶງອອກມາເລີຍ ຂັບເລີຍ. ຕັກເຈແລ້ວ. ຄັນຊັ້ນເຮັດເຈາະກົ້ນໃຫຍ່ສຸດ ມາແຜະ ມາແຜະ ກົ້ນມັນໃຫຍ່. ກ່ອນດີໆ ມັນບໍ່ວ່າ ເປັນແຕ່ກົນມັນ. ກົ້ນໃຫຍ່ກວ່ານີ້ ມັນຈະມີຫຼາຍ. ມາຮູ້ກະມາກະຈາຢູ່ແຮ ມາຮູ້ກະມາຕິກະມາກະຈາກະໂຕ ລາຮູ້ຢູ່ແຮ ກະແປຫອມ ກະຕູ ມາຕູກະມາແຜະງາງເລົ່າ ປອລີເຕ ມາໂກ ເຄາະຈາໂກຊິນເຕ ມາໂກແປຫອມກະຕູແຮ ໂອ ໂກກະ ໂກກະ ຮອຈາ ກະຄື ເຄຕອຍ ມາຮູ້ກະມາກະ ແຮປຶແຮຄໍແລ ແຮປຶແຮຄໍຈາ ກໍເຄມີຕໍ່ໄຫຈາ ໂມແຕກະມີຕໍ່ຕິຈາຊາ ມາກະຮອແລ ມາກະຈາ ຊິບຶແລ ກະຮູ້ວິວ ມາຮູ້ກະມາກະຈາ ມາເຕກະມາກະວິວ ແປປົວ ຄະເດກະເຕແຕວິວ ຈະເຊຍນູແລ ມາ ຄະເດອະຊິກະເຕວິວ ມາເຕກະມາກະຈາ ລາຫູປະຕິຊິກະເຕມາເຕາະຢານີ ແປຫູຈາວິເຕຢູ່. ເຜິ້ງໄດ້ເຂົ້າມາອາໄສເຮັດຮັງຢູ່ໂຄນໄມ້ແລ້ວປະມານ 4 ຫາ 5 ເດືອນ ກໍສາມາດເກັບກູ້ໄດ້. ການລ້ຽງເຜິ້ງສາມາດເກັບກູ້ຜົນຜະລິດໄດ້ສອງເທື່ອຕໍ່ປີ. ເຜິ້ງກົນໜຶ່ງຈະມີນ້ຳເຜິ້ງປະມານ 2 ລິດເຖິງ 3 ລິດ. ພາຍຫຼັງບີບເອົານ້ຳເຜິ້ງແລ້ວ, ຮັງຂອງມັນກໍນຳເອົາໄປຕົ້ມກັ່ນເອົາຂີ້ເຜິ້ງຕື່ມອີກ. ເຜິ້ງກົນໃດມີຮັງຫຼາຍ ຈະໃຫ້ຂີ້ເຜິ້ງປະມານ 150 ຫາ 200 ກຣາມ. ຄອບຄົວພໍ່ເຖົ້າຈາກະ ແນວໂຮມບ້ານຕໍແລ ລ້ຽງເຜິ້ງເຖິງ 20 ກົນ. ປີຜ່ານມາພໍ່ເຖົ້າໄດ້ຂາຍນ້ຳເຜິ້ງເຖິງ 60 ກວ່າກວດ ຫຼື ປະມານ 50 ລິດ ໃນລາຄາກວດລະ 8000 ກີບ. ບໍ່ພຽງແຕ່ໄດ້ຂາຍນ້ຳເຜິ້ງເທົ່ານັ້ນ, ພໍ່ເຖົ້າຈາກະຍັງໄດ້ເອົາຂີ້ເຜິ້ງແລກປ່ຽນເຂົ້າກິນຕື່ມອີກ. ຂີ້ເຜິ້ງໜຶ່ງຂັນເທົ່າ 160 ກຣາມ ສາມາດແລກເຂົ້າສານໄດ້ 16 ກິໂລ, ອັນໄດ້ເຮັດໃຫ້ພໍ່ເຖົ້າມີເຂົ້າກຸ້ມກິນຕະຫຼອດປີ. ກຸມາແລຫູແລເຕກາໂກຮອແລ ເຕຈາວິແຮ ບາຈິໂກຮອແລ ປອກາໂກຮອຈາແລ ຫູຈາຫູວິແຮ ແປຫອມາຕູມາກາງາງເລົ່າ ກໍແປຫອມກາຕູຊິນເຕ ມາໂກ ເຄາະຈາມາໂກກາຕູກາເຕວິອາ ຊິບຶແລແປແລກາຫູວິວ ມາຫູແລມາແຜະວິວ ໄຄທາຕິໂກມາຫູ ອາຊຸມາເຮີ ໄຄທາ ອາຊ່ວຍທາປອ ຊິບຶແລໂອ ຟູກາຈໍທຸມາເຕກາ ໂອ ຫອຍຈໍ ຫືຈໍ ເຕໂກ ອາຊູຫູກາໂກຊິກາຈາມາວິວ ມາເຕຕິໂກມາກາເຈົ້າເລ ຊິບຶແລກາເຕວິວ ກາຫູວິວ ມາຫູແລມາແຜະ ກາເຕວິວ ງາງຂາ ແອເປືອຄໍເຕໂກ ຢູ່ມີຕໍ່ຕິຈາແຄ ມາກາ ແປຫາໝໍກໍຢູ່ມີຕໍ່ຈາ ແປຊິເຕກໍຢູ່ມີຕໍ່ຈາ ຊິບຶແລອາເຄາະ ແປປູຫູເຈ ແປຫອກາຕູ ແປກາຮອແລກາຊິເຈຢູ່ອາ. ມູນເຊື້ອຂອງເຜົ່າມູເຊີຂາວ ໄດ້ຍຶດໝັ້ນເອົາການລ້ຽງເຜິ້ງມາແຕ່ລຸ້ນປູ່ລຸ້ນຍ່ານັ້ນ ກໍເນື່ອງຈາກວ່າເຂົາເຈົ້າຕ້ອງການຂີ້ເຜິ້ງເພື່ອປະກອບພິທີຕາມຮີດຄອງປະເພນີ. ມູເຊີຂາວເຊື່ອຖືສາສະໜາພາມ. ໃນຮອບ 12 ມື້ໃດ ເຂົາເຈົ້າຈະມີມື້ກຳໜຶ່ງມື້ ຊຶ່ງເອີ້ນວ່າສິນເຕ. ໃນມື້ສິນເຕ ຄົນໝົດບ້ານຈະບໍ່ອອກໄປທຳມາຫາກິນ ຫຼື ໄປເລາະທ່ຽວຫຼິ້ນບ່ອນອື່ນ. ເຂົາເຈົ້າຈະຢູ່ກຳ ບໍ່ອອກແຮງງານ, ບໍ່ຂ້າສັດຕັດຊີວິດ. ປີໃດຜົນຜະລິດດີ, ຊີວິດການເປັນຢູ່ອຸດົມສົມບູນ, ເຜົ່າມູເຊີຂາວກໍຈະເຮັດຮີດເຮັດຄອງໃນມື້ສິນເຕໃຫຍ່ໂຕຂຶ້ນ. ທຸກໆຄົນຈະແຕ່ງຕົວດ້ວຍເຄື່ອງນຸ່ງປະດັບເອ້ ອັນເປັນເອກະລັກຂອງຊົນເຜົ່າຕົນ ແບບຈົບໆງາມໆ ຕາມຖານະຂອງໃຜລາວ ມາເຕົ້າໂຮມຢູ່ເຮືອນໃນບ້ານ. ຜູ້ເປັນອາຈານໄດ້ເປົ່າແຄນກ່ອມອາລົມຢ່າງອອນຊອນ, ໃນຂະນະທີ່ຜູ້ເຖົ້າ ແລະ ຜູ້ສາວ ໄດ້ນຳເອົາຂີ້ເຜິ້ງມາສີໃສ່ກັບເສັ້ນຝ້າຍເຮັດເປັນທຽນ. ຜູ້ຊາຍກໍຈະເຮັດດອກໄມ້ ໂດຍນຳເອົາໄມ້ເຮ້ຍມາເຮັດເປັນລວດລາຍ ແລະ ປະດັບປະດາດ້ວຍດອກຝ້າຍທີ່ຂາວບໍລິສຸດ. ພໍໄດ້ເວລາເຂົາເຈົ້າກໍຈະແຫ່ກັນໄປສູ່ວັດ ໂດຍມີການເສບງັນກັນດ້ວຍສຽງແຄນ, ສຽງແຊັງ, ສຽງຄ້ອງ, ສຽງກອງທີ່ຄຶກຄື້ນມ່ວນຊື່ນ. ວັດຂະບວນແຫ່ກໍຈະເດີນອ້ອມເສົາສິນເດີ່ນວັດຄົບສາມຮອບ, ຈູດທຽນບູຊາ ແລະ ເອົານ້ຳລ້າງເສົາສິນຕາມການເຊື່ອຖືກັນວ່າ ຕ້ອງເຮັດທຸກສິ່ງທຸກຢ່າງສະອາດໝົດຈົດກ່ອນເຂົ້າພິທີ. ຈາກນັ້ນເຂົາເຈົ້າກໍພາກັນຂຶ້ນໄປເທິງວັດ. ທຸກຄົນທີ່ເຂົ້າຮ່ວມພິທີກໍຜັດປ່ຽນກັນຈູດທຽນບູຊາ, ວິງວອນໃຫ້ຟ້າແຖນປົກປັກຮັກສາ ແລະ ຂໍຝົນຕົກລົງມາຫົດຜົນລະປູກ ໃຫ້ເຂົາເຈົ້າມີຄວາມຢູ່ເຢັນເປັນສຸກ. ໃນຂະນະນີ້ກໍມີການສຽບງັນ ແລະ ຜູ້ເປັນອາຈານກໍສົ່ງສຽງສູດມົນໂດຍບໍ່ຂາດສາຍ. Na nga hu la la hu te chi le thu ma o o hi o o ko te te ka pe pe ho ma ma chi le ma ma te ga. Thu thu ma te te ka pe pe ho ga ga hu hu ve ve yo. I ka kho ni te thu ma ni te ka pe pe ho ga ga u ve. A thu ma te u chu pa le pe ho le ma te tu la le. O ve thai thai mi mi ve pe pe ho le shu lo lo ja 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 le ma ma da chi ma ma u. Nga nga hu kho na cha te ga. ພາຍຫຼັງສຳເລັດພິທີຢູ່ວັດແລ້ວ, ເຂົາເຈົ້າກໍໄດ້ມີການເບີກບານມ່ວນຊື່ນຕາມປະເພນີ. ສິລະປະວັນນະຄະດີທີ່ເປັນເອກະລັກປະຈຳເຜົ່າມູເສືອຂາວ ໄດ້ແກ່ການເປົ່າແຄນ, ຕີມຸງເຊີງ ແລ້ວຟ້ອນເຂົ້າຈີ່ທີ່ເປັນແບບເຕັ້ນກະຖືບຕີນຕາມຈັງຫວະ ອັນໄດ້ສ້າງຄວາມຈັບອົກຈັບໃຈແກ່ຜູ້ທີ່ໄດ້ພົບເຫັນ. ສະເພາະເຜົ່າມູເສືອຂາວນັ້ນ, ຄຽງຄູ່ກັບການຈັດສັນເນື້ອທີ່ຜະລິດໃຫ້ ແລະ ສົ່ງເສີມການເຮັດນາແລ້ວ, ທາງເມືອງຍັງໄດ້ສືບຕໍ່ສົ່ງເສີມໃຫ້ເຂົາເຈົ້າຍຶດຖືເອົາການລ້ຽງເຜິ້ງທີ່ເປັນອາຊີບເສີມທີ່ແນ່ນອນຕື່ມອີກ. ເພື່ອເປັນການກະຕຸກຊຸກຍູ້ໃຫ້ແກ່ບັນດາຄອບຄົວທີ່ມີຄວາມສະຫງວນຕໍ່ກັບການລ້ຽງເຜິ້ງ ແລະ ອີກດ້ານໜຶ່ງກໍເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດໃຫ້ດີກວ່າເກົ່ານັ້ນ ແລະ ອຳນາດການປົກຄອງຂອງເມືອງຈະໄດ້ສົມທົບກັບຂະແໜງການວຽກທີ່ກ່ຽວຂ້ອງ ຕ້ອງໄດ້ຊອກທຶນຮອນຈຳນວນໜຶ່ງ ເພື່ອເປີດຊຸດອົບຮົມໄລຍະສັ້ນ ແນໃສ່ ເອີ້ນວ່າຫັນຈາກການລ້ຽງແບບທຳມະຊາດຕາມມີຕາມເກີດນັ້ນ ຖືວ່າໄປນຳໃຊ້ລັກສະນະວິທະຍາສາດແດ່ຈຳນວນໜຶ່ງ. ຖ້າເຮັດໄດ້ແນວນັ້ນ ກໍຈະສາມາດແກ້ໄຂໄດ້ຕໍ່ກັບບັນຫາການຈັດສັນອາຊີບໃຫ້ແກ່ບາງຄອບຄົວທີ່ບໍ່ທັນມີເນື້ອທີ່ການຜະລິດພຽງພໍ ແລະ ກໍຈະຫັນໄປເປັນການຜະລິດເປັນສິນຄ້າ ສ້າງລາຍຮັບໃຫ້ແກ່ຄອບຄົວ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ນັບມື້ໄດ້ຮັບການປັບປຸງດີຂຶ້ນ. ການພັດທະນາເສດຖະກິດສັງຄົມຢູ່ເມືອງເມິງ ອັນເປັນເມືອງພູດອຍຫ່າງໄກສອກຫຼີກ ແລະ ເປັນເມືອງທີ່ປະກອບໄປດ້ວຍເຜົ່າຊົນສ່ວນນ້ອຍນັ້ນ ຈຳເປັນທີ່ສຸດທີ່ຈະຕ້ອງໄດ້ສົ່ງເສີມອາຊີບຄົງທີ່ໃຫ້ແກ່ປະຊາຊົນບັນດາເຜົ່າ. ໂດຍຕິດພັນກັບມູນເຊື້ອ ແລະ ຊີວິດຕົວຈິງຂອງແຕ່ລະເຜົ່າ ອັນເປັນພື້ນຖານໃຫ້ແກ່ການປູກຝັງຄວາມເຂົ້າໃຈຕໍ່ແນວທາງນະໂຍບາຍທີ່ຖືກຕ້ອງ. ການອະນຸລັກສະພາບແວດລ້ອມກໍຄືການປົກປັກຮັກສາປ່າໄມ້ນັ້ນມີຫຼາຍຮູບການ ແລະ ຫຼາຍວິທີທາງ ເພື່ອເຮັດໃຫ້ພູຜາປ່າດົງດົກໜາ. ເຜິ້ງຈະມີທີ່ຢູ່ອາໄສທີ່ດີ, ຜູ້ລ້ຽງເຜິ້ງກໍຕ້ອງໄດ້ປົກປັກຮັກສາປ່າດົງໃຫ້ມີດອກໄມ້ນານາພັນເບັ່ງບານຫຼາຍຂຶ້ນ. ເຜິ້ງຈຶ່ງຈະຕອບສະໜອງຜົນຜະລິດທີ່ດີໄດ້. ນີ້ໄດ້ເປັນມາດຕະການທີ່ແນ່ນອນແຫ່ງວົງຈອນຄອງຊີບຂອງຄົນລ້ຽງເຜິ້ງໄປໂດຍປະລິຍາຍ.